ມາຫາປາໄຫຼ ບ້ານປາໄຫຼ ອັນກົກຕານເດ້ ວ່າຂຶ້ນຮອດພຸ້ນພຸ້ນ. ເອົາ ບ້ານສາວມີນາພຸ້ນເນາະ. ນ້ອຍ ໄດ້ຈັກຮອບເມື່ອຄືນນີ້? ໄປລົງຄືນໄປທາງ ຄືນໄປລົງ. ດຽວອະດີດເພິ່ນເລີຍ ເໝາະມາເກືອບໄກ ດຽວວ່າຈັກບາດ. ຄືນໄດ້ບ່ອນເນາະ ແຕ່ຝົນຕົກເດ້. ຂອບຄຸນອ້າຍບຸນສີຫຼາຍໆເດີ ທີ່ຝາກເງິນມາຊື້ຂອງນ້ອງນ້ອຍ. ຂໍໃຫ້ອ້າຍມີຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍ. ໂດຍເນາະ ສາທຸ. ຈັ່ງຊັ້ນແຫຼະ ອ້າຍກາຍຂຶ້ນໄປ ອ້າຍຊິໄປຝາກ. ເພິ່ນປະກາດຫຍັງບາດນີ້? ງົວນ້ອຍຄາເຊືອກວ່າຊັ້ນ. ອ້າວ ງົວນ້ອຍຄາເຊືອກເດ້ ບ່າວວຽດ. ນ້ອງສາຍຟອງສາຍຟ້ານຳນັ້ນ. ມື້ນີ້ມາສະຖານທີ່ໃໝ່ເດ້ພີ່ນ້ອງເນາະ. ມາເຮືອນນ້ອງພັດໄຊ ມາຕາມຫານ້ອງນ້ອຍ ນ້ອງກິກ ພີ່ນ້ອງເນາະ. ເນື່ອງຈາກວ່າມື້ວານນີ້ນ້ອງໆເພິ່ນກະມາຫຼິ້ນບຸນບັ້ງໄຟເນາະ ມາເປີດຫູເປີດຕາ ພີ່ນ້ອງເອີຍ. ເອົາ ດີອົກດີໃຈນຳນ້ອງໆເພິ່ນທີ່ໄດ້ມາຫຼິ້ນທາງນີ້ເນາະ. ຢູ່ແຕ່ໄຮ່ແຕ່ນາ ຊຸມນ້ອງເພິ່ນກໍໄດ້. FC ເພິ່ນຍັງວ່າຢູ່ ໂອ້ຍ ດີໃຈນຳນ້ອງໆເພິ່ນເນາະ ທີ່ໄດ້ໄປຫຼິ້ນໄປຫົວ ໄດ້ໄປເປີດຫູເປີດຕາ. ຂອບມຸກຂອບໃຈທາງບ່າວນິວ ບ່າວພັດໄຊ ວ່າຊັ້ນ ພານ້ອງເພິ່ນມາ. ມື້ນີ້ເພິ່ນບໍ່ວ່າຍັງແດ່ບໍ່ ເຮີ້ຍ ຊີ້ນກໍໄດ້ເນາະ. ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ກະກ່ອນຊິຂຶ້ນໄປທາງບ້ານນາແພກ ກະມີແນວມາມອບໃຫ້ທາງນ້ອງນ້ອຍສາກ່ອນເນາະ ເພາະວ່າທາງອ້າຍເພິ່ນກະຝາກມາຕັ້ງແຕ່ມື້ບ່າວຕ້າຂຶ້ນໂຄງຫຼັງຄາບ້ານຫຼັງຄາເຮືອນພຸ້ນຊີ້ນະ ຢ້ານວ່າເພິ່ນຄອງຄອຍຖ້າ ເພາະວ່າອ້າຍເພິ່ນວ່າ ທາງຄອບຄົວນ້ອງນ້ອຍເບິດເຂົ້າຢູ່ເຂົ້າກິນແລ້ວວ່າຊັ້ນເນາະ ກໍເລີຍຊື້ເຂົ້າມາມອບໃຫ້ເພິ່ນໜຶ່ງກະສອບພີ່ນ້ອງເນາະ. ອ້າວ ກິນເຂົ້າພໍດີ ເອົາແລ້ວ ເອີ້ນຖືກຈັງຫວະນີ້ເຮີ້ຍນີ້ເນາະ. ກິນແມ້. ອໍ ເວົ້າວ່າກິນເຂົ້າໂດດໄປແຊວນີ້. ໂດຍ ສະບາຍດີ. ເອົາລ້າງມື ລ້າງມື ຈະບໍ່ໄດ້ທັນອ້າຍເດ້. ໂອ້ຍ ບອກເລີຍວ່າ ມາ ມາ ຈະໄປຫາລ້າງມືຊະ. ຫາກໍມາແຕ່ຕະຫຼາດນີ້ ພາສອງສາວໄປເລາະ. ບໍ່? ແມ່ນ. ຄັກແລ້ວຊັ້ນ. ນີ້ແຫຼະ ຖ້າມາບໍ່ໄດ້ກິນປີ້ງໄກ່ ບໍ່ໄດ້ມາເຊໂນເດ້ເພິ່ນວ່າ. ແມ່ນ ປີ້ງໄກ່. ອ້າວ ໄດ້ມາເຊໂນແລ້ວໄດ້ກິນປີ້ງໄກ່ນີ້. ຫຍັງ? ອ້າວ ຫຍັງນະ? ເຂົ້າແມ່ນອັນນີ້. ຮະ? ອ້າວ ເຮັດຄຳໃຫຍ່ໆເດີ. ກິນ ກິນ ກິນ. ຄືບຸກມາຕາມມານຳ. ເອົາ ສະບາຍດີເນາະ. ສະບາຍດີເດີ. ໂອ້ຍ ບຸກມານຳເອົາອີກແລ້ວ. ສະບາຍດີເດີ. ເຂົ້ານັ່ງ ເຂົ້ານັ່ງ ຫາມຸມໃຫ້ດີ. ສະບາຍດີ. ເອົາ ກໍສະບາຍດີຢູ່ແຫຼະເນາະ. ເຫັນກ້ອງບໍ່ເຫັນໜ້າ. ບໍ່ ນັ່ງບ່ອນມັນເຊິງໆ ແລ້ວເວົ້າໃຈທະເລເດ້. ໃສ່ ເດ້ນະ ໃສ່ຜ້າ ໃສ່ຜ້າ. ວິດີໂອນ້ອງ. ໄປທາງໃດລະ? ບໍ່ກິນເຂົ້າບໍ່? ໄປຊື້ຂອງກິນກັນ. ໃສ່ຜ້າເດ້. ເອົາມາເພື່ອອ້າຍໄດ້ ອ້າຍກໍຍັງບໍ່ໄດ້ກິນ. ປ່ຽນສີ ປ່ຽນສີ. ອ້າວເນາະ ໄປຍາກເດ້ນະ. ພວກຄົນເພິ່ນບໍ່ຍາກເດ້ນະ. ເອົາ ນັ່ງໄດ້ໄໝເຮີ້ຍ? ໄດ້ຊະ ເຈົ້າຂອງເຮືອນໄດ້ຊະ. ວ່າດອກ. ສະບາຍດີ. ເອົາມາ ມາ. ເອົາແມ່ ແມ່ ບ່າວວຽດກິນເດີ. ໂອ້ຍ ຂ້ອຍກິນໄກ່ບໍ່ໄດ້. ຂ້ອຍກິນໄດ້ຢູ່ ແຕ່ຂ້ອຍກິນນະ ຂ້ອຍອີ່ມນະ. ໃຫ້ຄຳເດ້. ສາວເມເພິ່ນຫາງມາແຕ່ຫາເຫັດປວກ. ມາແມ່ ມາແມ່. ຈົກກັນໄດ້ ນີ້ໄດ້ຕໍ່ ໄດ້ປະມານກະຢ່າງໜຶ່ງນີ້ແຫຼະນ້ອງ. ມາເລີຍ ໄປມາ. ເຫຼືອຫຼາຍເຕີບແລ້ວກະຢ່າງໜຶ່ງເນາະ. 4 ໂມງເຊົ້າ ມາຫາປາໄຫຼ ບ້ານປາໄຫຼ ອັນກົກຕານເດ້. ວ່າຂຶ້ນຮອດພຸ້ນພຸ້ນ. ເອົາ ບ້ານສາວມີນາພຸ້ນເນາະ. ນ້ອຍ ໄດ້ຈັກຮອບເມື່ອຄືນນີ້? ໄປລົງຄືນໄປທາງ ຄືນເຂົາໄປລົງ. ດຽວວ່າດິນເພິ່ນເລີຍ ເໝາະມາເກືອບໄກ ດຽວວ່າຈັກບາດ. ຄືນໄດ້ບ່ອນເນາະ. ແຕ່ຝົນຕົກເດ້ເມື່ອຄືນນີ້ ຝົນຕົກເມື່ອຄືນ ພີ່ຕົກບໍ່? ຕົກບໍ່? ນີ້ນະ ຈັງຫວະເດີ ນອນຕັ້ງແຕ່ 8 9 ໂມງ. ບຸນບ້ານຢູ່ແຕ່ບໍ່ໄດ້ຫຼິ້ນນຳໝູ່. ຕູ້ນອນໄດ້ຈັ່ງໃດ? ອ້າຍກະຜູ້ໃດໄປຫຼິ້ນຢູ່ນາ ເຫັນແຕ່ຫາງ ເຫັນແຕ່ຟອດມັນຂຶ້ນຕວດທາດຕວດທາດຂຶ້ນ. ໄປຢອດເຂົ້າວານນີ້ ຢູ່ນາພຸ້ນແດ່ ນ້ອງໄພກັນເນາະ ສະບາຍ. ກິນໄໝ ກິນໄໝ ອ້າຍກິນແລ້ວ. ເດ້ ສາຍຟ້າບໍ່ກິນບໍ່? ສາຍຟ້າ ກິນແລ້ວ. ໂອ້ ກິນກໍມາຫາແດ່ນະເອີຍ. ເອົາເພິ່ນໄປ ມາຫາແດ່. ຢູ່ນ້ຳບໍ່? ນີ້ແຫຼະ ອັນນີ້ນະ ຄືເຮືອນຫຼັກໆເລີຍເນາະ. ແມ່ນ. ນັ້ນຮ້ານນີ້ຄື ຢູ່ເຮືອນມູນ. ເພິ່ນວ່າໃຫ້ໄປຫາ ມັນໄປຫາຢູ່ຮ້ານພຸ້ນແຫຼະເນາະ. ພຸ້ນແຫຼະ. ຄິດເຫັນແຕ່ຢູ່ພຸ້ນເນາະ. ອອກຄືຄູ່ ອ້າຍເຄີຍມາເທື່ອໜຶ່ງນະ. ທຳໄມ? ໂອ້ຍ ຕອນນັ່ງລົດກັບເບົາຈິດນີ້ແຫຼະ. ຮູ້ຢູ່ ແຕ່ວ່າລືມທາງແວ່ຊື່. ຕ້ອງເວົ້າໄປຄອງດຽວເນາະ ສາມີມານຳໄດ໋. ບໍ່ ກໍຕອນນັ້ນນັ່ງລົດກັບເບົາຈິດເນາະ. ແມ່ນເພິ່ນມາສົ່ງ. ແມ່ນໆ ນັ້ນແຫຼະ ຄືເອົາ ມາ ເອົາໄວ້ ເອົາໄວ້ທາງນັ້ນ ເອົາໄວ້. ມືດແລ້ວບໍ່ຈັກ ບໍ່ ຈົ່ງ ໄອ້ຂ້າເອີຍ ມານັ່ງພີ້ໄວ້. ຈົ່ງຢູ່ບໍ່ໄດ້ຢູ່. ບໍ່ໄຫວໄດ້ນີ້ ฉัນບໍ່ໄດ້ຂຶ້ນໄປຫາໄດ້ນີ້ ງອກໄດ້ນີ້. ມາຫາຈົນຮອດ ບໍ່ມາຫາເນາະ. ໃຊ່ໆ ພໍທາງເຮົາໄດ້ມານຳບໍ່? ພໍທາງເຮົາໄດ້ມານຳບໍ່? ຢ່າທ້ອແລ້ວ. ບໍ່ໃຊ່ ເພິ່ນມາຮັບລຸງນ້ອຍ ລຸງນ້ອຍວ່າຢ່າເລີຍ. ໄປເລີຍ. ໂດຍ ເອົ້າ ຢ້ານວ່າລາວມາກິນຊີ້ນ ມາໄວໆ. ໂທຖາມທາງເຂົາ. ໂອ້ຍ ເອີ້ນຍາກເດ້. ໂອ້ ສະບາຍດີກ່ອນນັ້ນ. ບໍ່ກິນບໍ່ເຂົ້າຫັ້ນ ໝູ່ກິນແຊວໆຢູ່ຫັ້ນ. ເອົາມາ ໃສ່ມືອີກແລ້ວ. ຢືນເອົາເນາະ. ເອົາໂລດ ເຫັນເບິດຢູ່. ເດີ ນ້ອງກິນເດີ. ນ້ອງບີ ໂດຍ ເຈົ້າໄດ້ບໍ່ເບີອັນນ່າ ເຂົານ້ອງຟ້າເພິ່ນນະ ນ້ອງຟ້ານ້ອງງານ? ບໍ່ໄດ້ ໄອ້ໄລ່ໄດ້. ແກ້ວ ນ້ອຍໄດ້ຊະ ໄດ້ບໍ່? ເອີ ນ້ອງເພິ່ນກໍ ເຟສ ມາຢູ່ແລ້ວແຫຼະ. ຢູ່ນາບໍ່? ກ້າວຢູ່ນາບໍ່? ລົດໃຫຍ່ເຂົາໄດ້ບໍ່? ເຂົາບໍ່ໄດ້ລົດໃຫຍ່. ຮອດ ຮອດ ໂອ້ຍ ຍ່າງໄກເລີຍ. ຮອດແຕ່ຖຽງແລ້ວເນາະ. ບໍ່ ເຈົ້າໄດ້ຈອດຢູ່ທາງນີ້ເນາະ ແມ່ນບໍ່? ຍ່າງໄປໄດ້ໜ້ອຍໜຶ່ງເນາະ ຫຼືກໍຍ່າງໄປ. ຮອດຖຽງນະ ອ້າຍ ຊະອ້າຍຢູ່ເດ ໄກຢູ່. ຢ່າດອກ ເມຍອ້າຍຫາເຫັດຍ່າງບໍ່ໄກ ຍ່າງ ຍ່າງມາຫາດົງນີ້ຍ່າງເນາະ. ໄປອ່ານ ຍ່າງຫາເຫັດກັບຍ່າງເຂົ້າໄປຕ່າງກັນໄດ໋. ບໍ່ ແຕ່ເກົ່າຈັກເນາະ ງ່າຍ ລົດຈັກ. ເອົາລົດຈັກຂຶ້ນອັນນັ້ນ ເອົາລົດຈັກຂຶ້ນຫຼັງລົດຄັນໜຶ່ງ. ເອີຍ ເອົາລົງໄປຮອດນີ້ ຮອດຍາມໄປ ຈົງຂຶ້ນຈົງ ນານ້ອງນ້ອຍແຮງແລ້ວເດີຍາມນີ້. ເຂົ້າບໍ່ໄດ້ເລີຍຍາມ ໄດ້ລະ ນານ້ອງກອກນ້ອງກິກນຳນີ້ ເຂົ້າບໍ່ທົ່ງໄດ້ເນາະ ຍາມນີ້ ໄດ້ບໍ່? ແປງເດີນ້ອງນ້ອຍເດີ ເຈົ້າເດີ ໄຖແລ້ວນານ້ອຍ ແມ່ນບໍ່? ເຮີ້ຍ ຄືເຫັນໃນຊ່ອງພັດໄຊ ຄືວ່າ ຄືເຫັນຕົນກ້ອນ ມີກ້ອນຂີ້ໄຖເດ້ ໄຖຕະກ້າເດ້ ຕະກ້າບໍ່ນະ? ສາມໄຮ່ ມັນບໍ່ດີແລ້ວ ຝົນຕົກ ຫິວເຂົ້າ ເອົາກິນແມ່ ກິນແມ່ ເອົາໄວ້ ດຽວໄດ້ທຳ ເອົາໄວ້ ເອົາໄວ້ ນີ້ກິນກັບໝົກໜໍ່ໄມ້ ແຕ່ວ່າໝູ່ກິນບໍ່ເບິດກໍຊິຫໍ່ແລ້ວ ໃຫ້ຫໍ່ເດີ ແຕ່ວ່າລົງປາ ໃຫ້ລົງປາ ເອົາຊິລົງປາ ໃຊ່ວ່າ ບໍ່ໄດ້ກໍໄດ້ຫຼາຍກໍຫໍ່ຂຶ້ນໄປແດ່ເດີ ປີ້ງເດີ ຂຶ້ນໄປປີ້ງແດ່ ດຽວອ້າຍດັງໄຟຖ້າຢູ່ພຸ້ນ ຢູ່ດັງໄຟກໍເປັນ ກ່ອນມັນວຽກມານບໍ່ໄດ້ແລ້ວ ບໍ່ໄດ້ ຄັນວ່າຊີ້ນະ ປາລ້ຽງໄວ້ຢູ່ ລ້ຽງກັນໜ້ອຍ ໄປບໍ່ໄດ້ກໍຈັ່ງວ່າໄດ້ ເອົາເດືອມາເລີຍເນາະ ເອົາຈັກໂລ ຈັກໂລ ຈົບແລ້ວບໍ່? ຊື້ປານິນເດ້ເຮີ້ຍ ມາຜູກງຽງກັນໄວ້ ໃຫ້ກັນຫວ່ານ ໂອ້ ໂຕປ້ຳ ໂຕໃຫຍ່ ຄັກເນາະ ໄດ້ຢູ່ດອກ ບັດບ່າວຍາວແລ້ວກໍຊິມາພີ້ລະວ່າ ຈັ່ງວ່າ ເພິ່ນຍັງບໍ່ຕື່ນຈ້ະ ຍັງບໍ່ຕື່ນຢູ່ ນີ້ກໍຈັກວ່າໂປໂລໂປເລເຮືອນນ້ອງຟ້ານ້ອງພີກັນພຸ້ນຈ້ະ ໄປພຸ້ນລະ ທາງນ້ອງຟ້າເພິ່ນໄຖແລ້ວຕິນະ ເພິ່ນເຈົ້າໄປເພິ່ນແລ້ວລະບໍ່? ຍັງ ຍັງບໍ່? ໄຖສອງໄຮ່ ໄຮ່ດຽວນີ້ ໃສ່ຕະກ້າ ບໍ່ ມື້ນັ້ນມັນແຂງອີ່ຫຼີ ດິນທາງນາເພິ່ນນະ ເບິ່ງ ຈະໄດ້ຝົນຕົກໃສ່ນາ ວ່ານີ້ກໍງັດບຶບດຳ. ເອີ ເຮົາເວົ້າວຽດໄດ້ໄປໄຖ. ໂອ້ຍ ນາຂ້ອຍກໍຍັງບໍ່ລອດເນາະ ໃຫ້ຂ້ອຍໄປໄຖນາພື້ນເຮົາອີກແລ້ວຂ້ອຍ. ເມື່ອຍຂ້ອຍ ປ້ຳຫວານ ນ້ອງກິກແຫຼະ ຄືແນ່ ນ້ອງກິກເນາະ. ກ້າງນ້ອງກິກໄດ້ດອກ. ຄຶກຢູ່. ຂອງສາຍຟ້າບໍ່? ບໍ່ ໂທຕາມເລີຍ. ບໍ່ແມ່ນ. ເອີ ຢ່າບໍ່ແມ່ນວ່າກິນເຮົາ ເອີ ເອີ ນັ້ນ ສາຍຟ້າ ມື້ຄືນນີ້ນອນນຳໃຜມື້ຄືນນີ້? ເອີ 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 ເອີ. ແລ້ວວັນນີ້ໄປເຊົ່າຫ້ອງໃຫ້ ແລ້ວກໍມີໂທມາ ເຮົາກໍຈັບຄືເບິ່ງ. ເອີ ໂທ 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 ວິວາໂທມາອີກ. ຄວາມລັບບໍ່ລັບເດ້ນີ້ເນາະ. ເອີ ນ້ອງນິວ ນັ້ນແຫຼະ ວ່າຈະໄປແນ່ ເຂົາເປີດເຜີຍຄວາມລັບເຈົ້າແລ້ວຫະ. ໂອ້ ໂອ້ ປີແຫຼະ. ເຈົ້າເປັນຄາດຕະກອນບໍ່? ຂາດໄກ່ນ້ອງນ້ອຍ. ມີຄວາມລັບອະໄລ? ມາຖາມເອງໂລດ ຫັ້ນ ນັ້ນ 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 ສາຍທອງນັ້ນ. ເຈົ້າ ເອົ້າ ໄດ້ບັດນີ້ ໂອ້ຍ ໂອ້ຍ ເອົ້າ. ເຈົ້າມີຄວາມລັບອະໄລກັບເທີ? ຊິພູດບໍ່? ເຈົ້າຫັ້ນໂທລະສັບໂທມາ. ນ້ອງນິວເພິ່ນໄປຊື້ກັບເຂົ້າມາເພີ່ມເນາະ. ອັນ ປົກກະຕິເຄີຍກິນແຕ່ຢູ່ທາງແວ່ອັນແກ້ງກະເບົາຫັ້ນນະ. ເວົ້າເລື່ອງເຂົ້າຂາໝູເນາະພີ່ນ້ອງ. ເອີ ໂທລະສັບໂຕໂທຢູ່ເຂົ້າໄດ້ຮ້ອຍເດ້. ແນມເບິ່ງນ້ອງກິນກ່ອນ ກະເອົາເປັນຕາແຊບ ຈຶ່ງຊິໄປອຸດໜູນຮ້ານນຳເພິ່ນວ່າ. ກົດດັນໝູເດ້. ເອີ ຜູ້ບ່າວບໍ່? ຜູ້ບ່າວນ້ອງນ້ອຍບໍ່? ໃຊ່ ຄວາມລັບອ້າຍ. ຮ້ານເອື້ອຍໜຶ່ງເອື້ອຍສອງ ບ່ອນເຮົາອັນຈອດຊື້ເຂົ້າຫັ້ນເດ້ບໍ່ແມ່? ເອີ ຮ້ານເປີດໃໝ່ນັ້ນແຫຼະ. ກິນຢູ່ບໍ່? ລ້ຽງໃຫ້ແດ່. ລ້ຽງໄປ 700,000 ພຸ້ນ. ວ້າວ. ແມ່ນບໍ່? ລຽນຈັກແພງ. ທຸລຽນໄດ້ວ່າເກີດໃນຕົ້ນຄໍ. ໄດ້ແຕ່ດົມກຶ່ນກາຍມານຳທາງໂຄ້ງກະ ໝາກທຸລຽນນະ. ປ້າໜ້າເຫັດປວກໄປເລີຍ. ແພງອັນນີ້. ກໍເກີດເປັນເຫັດເປັນແພງ ຄິດຍາກແລ້ວເນາະ. ເອີ ນີ້ເກີດເປັນໜ່ວຍຍັງພໍຄິດຢູ່ເດ້. ລືມຊື້ນ້ຳເລີຍ. ເອີ ເດ້ ຊື້ມາ. ໂອ້ ຂອງມັນກໍພໍ ບໍ່ໄດ້ 5,000 ໄປເອົາມາຂາຍ. ຜູ້ໃດຊິກິນກໍຄິດກ່ອນໄດ້ເນາະ. ແລ້ວ 5,000. ເອີ ເອົາມີແຕ່ພັນກີບແລ້ວ. ເອີ ໄດ້ມີ 10,000 ຍັງເຫຼືອຢູ່. ເຫຼືອບໍ່? ເອົາ ຈະເວົ້າກີ້ອະ. ເອີຍ ເອົາໄຂ່ອະ. ກິນບໍ່? ເອົາເດີ ເອົາເດີ ກິນເອົາເດີ ນ້ຳເອົາເດີ. ເອົາເດີ. ປົງໄວ້. ຫາກເຢັນກິນເຂົ້ານຳໝູ່ໄດ້ເນາະ. ເຮີ້ຍ ເອົາກິນໄຂ່ ເອົາ 5,000 ກີບ ກິນໝູບໍ່? ມັນນ້ອຍໂພດ. ກິນໝູບໍ່ນີ້ວ່າຄິດຍາກແລ້ວເນາະ. ໜ້ອຍຈະໄດ້ແບ່ງເນາະ. ບໍ່ແບ່ງນະ ບໍ່ແບ່ງອີກ ບໍ່ແບ່ງ. ໂອ້ ແລ້ວເຈົ້າ. ກິນໂລດ ກິນໂລດ ຢູ່ບໍ່ທາງໜ້າ ຍາຍນີ້ຄັບ. ເສື້ອຜ້າກິນມາແຕ່ເຮືອນນະພຸ້ນ. ຍາຍແຂກວ່ານອນຢູ່ເຮືອນເຈົ້າບໍ່? ແມ່ນ. ນ້ອງນ້ອຍນອນຢູ່ໃສຊະ? ໂອ້ ຂອງແຊບແລ້ວ ຫາຍາກເດີ ຮອດຍາມເພິ່ນ ໂອ້ຍ ຄິດກວ່າຊິໄດ້ກິນ. ໂດຍ ຕອນເກງໃຈຫັ້ນເນາະ ຄຸຍໃສ່ຄຳໃຫຍ່ໆໄປໄດ້ນະ ມີການເກງໃຈ. ເອີ ເສຍສະຫຼະເດ້ ທີ່ຈິງຢູ່ເຮືອນນີ້ກໍຈະຄຸຍບໍ່ໄດ້ຫຍັງເລີຍນະ. ນ້ອງນ້ອຍເກງໃຈຊື່ ນ້ອງນ້ອຍ ຖ້າວ່າຢູ່ເຮືອນນີ້ມືສາວເລີຍ. ປິດກ້ອງໃຫ້ລາວແດ່ຈັກອັນ 3 ນາທີກັນ. ພໍປິດແມ່ກ່ອນ. ເອີ ໃຫ້ເອື້ອຍໄດ້ນາທີແດ່ ເຫັນວ່າກັນເນາະ. ປິດແມ່. ກິນກໍແຊບແລ້ວເນາະ. ເຫັນແລ້ວນະ. ບໍ່ແຊບແລ້ວ. ເຫັນໂລດ ເພິ່ນບໍ່ສ່ອງດອກ ເພິ່ນແນມຊື່ໆ. ວ່າຊິໃສ່ຄັກໆແລ້ວ. ເຈົ້າເຫັນມັນປິດກ້ອງຢູ່ບໍ່ 50 ນາທີ. ເປີດຢູ່ວ່າພັດລົມແຂງ. ເອີ ເປີດແລ້ວມັນຊິຖືກໄໝ? ບໍ່ຄ່ອຍຮ້ອນປານໃດເລີຍຕິ. ມັນພັດລົມໃຫຍ່ໄດ໋. ຮ້ອນປານໃດ ມັນໂລ່ງຢູ່. ເປີດ ເປີດ ທຳມະດາ. ເຂົ້າໄປຕະຫຼາດ ເອີ ຄົນ ອັນນັ້ນ ຢູ່ໃນຕະຫຼາດນະ. ມັນເອົ້າ ມັນລົມບໍ່ລວງເດ້. ມີແຕ່ເສື້ອຜ້າບັງເຕັມໝົດ. ແຕ່ວ່າເນາະ ເຂົາເຈົ້າຜູ້ນັ່ງຂາຍເຄື່ອງ ປ້າດ ຕາຮ້ອນນະ ຫຼືວ່າລຶ້ງບໍ່ ຢູ່ຄູ່ມື້ນະ. ຮ້ອນເອົ້າ ຄືຫຍັງນີ້ ເຮົາໄປແປັບດຽວເຫື່ອໄຫຼຂະຍ້ອຍ ໄຮ່ນາຊີ້ນະ ເນາະ ຍາມດຳໄຮ່ດຳນາຕິ ທຳມະດາ ຜູ້ເພິ່ນຂາຍເຄື່ອງຄືກັນ ເຄີຍຢູ່ເດ້. ເພິ່ນມາບໍ່? ແມ່ນບໍ່ໄດ້ ຮອດໃສ? ດີແຕ່ບໍ່ທັນຂຶ້ນໄປໂຮງຮຽນ ອາຈານເພິ່ນວ່າເພິ່ນຊິມາ ງົງເລີຍ ເອີ ເພິ່ນຮອດດ່ານມຸກດາຫານ ຍັງຢູ່ຂ້າງນັ້ນ ເອີ ຍັງຢູ່ຂ້າງນັ້ນຢູ່ ມາຢ້ຽມບໍ່? ກະຈັກວ່າ ແຕ່ວ່າເພິ່ນບໍ່ຈັກທາງໄປ ກະດຽວຊິຊວນເພິ່ນຢ້ຽມນ້ອງນ້ອຍຢູ່ມື້ອື່ນ ບາງທີອັນດວງດີເດ້ຊະ ນ້ອງນ້ອຍ ພະອາຈານໃສ? ຢູ່ໄທ ນີ້ກໍຍັງບໍ່ເຄີຍເຫັນເພິ່ນຈັກເທື່ອ ບໍ່ ອ້າຍກໍບໍ່ເຄີຍເຫັນ ບໍ່ເຄີຍຈັກ ເພິ່ນວ່າເພິ່ນມີເຄື່ອງມາ ຈັ່ງໃດມາໄວ້ໃຫ້ແຈກໃຫ້ຫຍັງປະມານນີ້ແຫຼະ ມາແຈກໃຫ້ເຮົາແດ່ເດີ ໂດຍ ໂດຍ ເອີ ກໍຊິນຳກັນເບິດຫັ້ນແຫຼະ ເນາະ ເຜື່ອແຜ່ເຮົານຳເດີ ນຳກັນ ນ້ອຍ ກິນຫຼາຍອີ່ຫຼີບໍ່ນີ້? ປິດກ້ອງ ເອີ ກິນແຕ່ດົນ ປິດກ້ອງດີກວ່າ ເອີ ເອົາແຕ່ອ້າຍທ້ວງໂຕແຕ່ເກົ່າ ອ້າຍເຄີຍປິດບໍ່? ປິດກ້ອງນີ້ ປິດກ້ອງນີ້ກິນບໍ່ ດົນ ແຊບກວ່ານີ້ຕິ ໂອ້ ປິດແລ້ວ ປິດແລ້ວນີ້ ປິດແລ້ວໄດ໋ ເອົາແມ່ ເອົາແຫຼະ ເອົາເລີຍ ເອົາປາຂຶ້ນຖາມຕອນຍັງໄມ່ລົງ ໃຫ້ຊິກິນປີ້ງປາ ມັນບໍ່ກິນດອກ ເອົາຂຶ້ນມາແລ້ວກ້າງບໍ່ເຫຼືອວ່າ ຢ່າລຳຫຼັງ ໃສ່ເບິດ ຢ່າລຳຫຼັງ ເອົາມານັ່ງ ມານັ່ງນີ້ ນີ້ກໍຍັງກິນຢູ່ເລີຍເນາະ ເຕັມຢູ່ ຢ່າລຳຫຼັງກ່ອນໝູ່ອີກ ຈັກໄດ້ຊ່ຳນ້ອຍອື່ນວ່າຊ່ຳນ້ອຍນີ້ບໍ່ເຊື່ອແລ້ວ ກິນໂລດ ພວມກິນໄດ້ ແລ້ວ ກິນບໍ່ໄດ້ຄືເຮົາແລ້ວ ກິນບໍ່ໄດ້ຄືນ້ອງນິວ ເຫັນບໍ່? ເອີ ກິນໄດ້ ໄດ້ຢູ່ ຍັງໄປເປົ່າເກົ່າຢູ່ບໍ່? ເຊົາແລ້ວ ເຊົາແລ້ວ ເປັນໂລກກະເພາະອີກແລ້ວ ກະເພາະເຮົານີ້ແຫຼະບັດນີ້ ຕອນນັ້ນນັ້ນ ມັນອາດຈະມີຊວນ ບັດນີ້ກະເພາະແລ້ວບັດນີ້ ກະເພາະກັດ ໄປ ໃຫ້ນ້ອງເພິ່ນກິນເຂົ້າອີ່ມກ່ອນ ຕັກກ່ອນຕິ ມາ ທາງນັ້ນຍັງກິນເຂົ້າ ມາທາງນ້ອງກິກພີ້ແຫຼະ. ຈັ່ງໃດນ້ອງກິກ ໝານຢູ່ບໍ່? ບໍ່ໄດ້ເວົ້າໝານຈັ່ງໃດ ເພາະວ່າເຈົ້າໄປເຮັດງານ. ໂອ້ຍ ເອີ ພໍໄປມາໄດ້ຢູ່ ໄປພໍໄປມາໄດ້ຢູ່. ຢູ່ໄດ້ຈັກທິດລະ? ບໍ່ຫາເຮັດງານນະບໍ່? ຢູ່ໄດ້ເດືອນ. ເອີ ເງິນເດືອນເທົ່າໃດລະເນາະ? 2 ລ້ານ. ໂອ້ ເດືອນ 2,000 ຢວນ. 2 ລ້ານ ກຸ້ມຢູ່ ກຸ້ມ 2 ລ້ານຢວນ ພໍໄດ້ຢູ່ໄດ້ກິນ. ປີນີ້ຈັ່ງໃດຈະບໍ່ຂຶ້ນມາເຮັດນາບໍ່ ຫຼືວ່ານີ້ບໍ່? ຢູ່ເຮັດນາ. ສະແດງວ່າອອກແລ້ວບັດນີ້. ເອີ ຫວຍ ແຕ່ວ່າມີຜູ້ດຳຢູ່ ຄືບໍ່ເຮັດງານໂລດ? ມີດຳແມ່ເຮົາກໍຍາກຢູ່ເນາະ. ໂອ້ ຍາກຜູ້ນ້ອຍຫັ້ນບັດນີ້. ໂດຍ. ເອີ ພີ່ນ້ອງເອີຍ ວ່ານ້ອງກິກເພິ່ນກະລົງໄປເຮັດງານຢູ່ສະຫວັນວ່າຊັ້ນ. ງານບ້ານບໍ່ ຫຼືງານຢູ່ໃດ? ງານບ້ານ. ບັດເອື້ອຍເຈົ້າເດ? ເອື້ອຍເຮົາກໍລົງກຸງເທບຄືເກົ່າ. ໂອ້ ເອື້ອຍເຈົ້າໄປໄທ? ໂດຍ. ເອີ ເອື້ອຍໄປໄທ ນີ້ກໍເລີຍມາແວະຫຼິ້ນເນາະ. ໂດຍ. ເຄີຍມາເລື້ອຍຢູ່ບໍ່ເຊໂນນີ້? ມີແຕ່ກາຍ. ມີແຕ່ກາຍ. ໂອ້ ເຄີຍວ່າມີແຕ່ກາຍ. ຫາກມາ ຫາກມາຕິ. ດີແລ້ວ ດີແລ້ວເນາະ ໄດ້ເຫັນຫຼາຍບ້ານຫຼາຍເມືອງ. ອ້າຍຢູ່ຄົນແຖວນີ້ຊິໄດ໋ ຫາເຂົ້າມານີ້ສອງເທື່ອແລ້ວນີ້. ໂດຍ. ນ້ອງພັດໄຊຈະບໍ່ຈື່. ເພິ່ນວ່າເຈົ້າມາຕອນໃດ ເພິ່ນວ່າບໍ່ຈື່. ນ້ອຍ ເອົາໄມມາຄໍນະ. ປານນັ້ນວ່າໃຫ້ປິດຄລິບ ປິດຄລິບ 7 ນາທີຍັງກິນບໍ່ອີ່ມຢູ່. ໂອ້ ໂອດໂພເນາະ. ແຕ່ວ່າໄດ້ປາຫຼາຍກໍຫໍ່ນີ້ເດີ ອ້າຍຊິຂຶ້ນໄປຖ່າຍເທິງພຸ້ນ ຫໍ່ນີ້ເດ້ເນາະ. ຫໍ່ຢູ່ເດີ. ຖ້າມັນເຫຼືອ ຖ້າມັນເຫຼືອ. ສາຍຟ້າເດ້ ຢູ່ຈັກມື້? ນີ້ແຫຼະ ມື້ນີ້. ເອີຍ ໃຜຊິເມືອສົ່ງອ່ະ? ເມືອແຕ່ບ່າວນິວ. ບໍ່ ເອີຍ ບ່າວນິວກັບນ້ອງນ້ອຍ ນ້ອງກິກ. ອ້າວ ຂີ່ລົດໃຫຍ່ ລົດໃຫຍ່ ລົດໃຫຍ່ກັບນ້ຳມັນແພງ. ຂີ່ລົດໃຫຍ່. ເອີຍ ບໍ່ມີດອກ ບໍ່ມີດອກ. ແຕ່ມາເຮືອນພໍ່ຊ່າງແຕ່ດົນຈັ່ງມາເນາະ. ເອົາເນາະ ຕາມສະບາຍນ້ອງ ຕາມສະບາຍ ກິນໃຫ້ມ່ວນໆ. ໂອ້ຍ. ຍ່າງເມືອ ເອີ ຍ່າງເມືອ. ເອີ ໃຊ່ວ່າຊິໄປອັນວ່ານາອ້າຍກ່ອນ. ເອີ ນາໃກ້ໆນີ້ ບໍ່ໄປດິດຊົ່ວດີ ມາພີ້ແລ້ວກໍໄດ້. ໄປບໍ່? ບໍ່ຕ້ອງເມືອເດີ. ໄປ. ບໍ່ຕ້ອງເມືອເດີ ໄປໄຖນາຊ່ອຍອ້າຍຕໍ່ເດີ. ໄປ. ເອີ ດຽວພາໄປດອກ. ພີ່ນ້ອງເນາະ ເອົາ ມື້ນີ້ກໍພໍດີແລ້ວ ພະອາຈານເພິ່ນມາແຕ່ໄທວ່າຊັ້ນເນາະ. ກໍທີແລກວ່າຊິຂຶ້ນໄປພຸ້ນລະພີ່ນ້ອງເນາະ ບ້ານນ້ອງນ້ອຍພຸ້ນລະ ແຕ່ວ່າພະອາຈານບັດເພິ່ນໃຫ້ລົງໄປລັດເນາະ. ລົງຈັກກິໂລນິວ? ໃຫຍ່ໆ ແຕ່ເສື້ອ ເອີ ອີ່ມແລ້ວນ້ອຍ. ນີ້ແຫຼະວຽກອ້າຍມາຫາໂຕມື້ນີ້ນະ ນີ້ແຫຼະວຽກອ້າຍມາຫາໂຕມື້ນີ້ກະ ຊື້ເຂົ້າມາໃຫ້ ອ້າຍເພິ່ນຝາກມາແຕ່ດົນແລ້ວ. ເອີ ແຕ່ໄປແລງພຸ້ນເຈົ້າຊິເມືອເນາະ. ເອີ ຈັ່ງຊັ້ນແຫຼະ ເອົາໄວ້ນຳລົດອ້າຍກ່ອນເນາະ. ດຽວອ້າຍຊິ ອ້າຍໄປມ້ຽນຢູ່ຖຽງເຂົາເຈົ້າກໍໄດ້ ບ່ອນເຂົາຝາກໃໝ່. ອໍ ພີ່ນ້ອງກັນຢູ່ເດີເນາະ. ເອີ ເຂົາຝາກໃຫ້ເດີ ເຂົ້ານ້ອງນ້ອຍ. ເອີ ແລ້ວກໍຈັ່ງຊິມາເອົາ. ໂອເຄ ໂອເຄ ຊັ້ນເນາະ. ເຊົາແລ້ວເພັດນະ ຄືຫາວ່າຢູ່. ໂອ້ ໂພດໂພ ນັ່ງກ່ອນ. ເອີ ມອບໃຫ້ແລ້ວກໍຂອບໃຈເພິ່ນນີ້ແຫຼະ. ອ້າຍຈື່ເພິ່ນຢູ່ບໍ່? ຜູ້ເພິ່ນສົມທົບສັງກະສີນະ ເພິ່ນຊື່ຈັ່ງໃດ? ລືມ. ບໍ່ແມ່ນບໍ່ ອ້າຍບຸນສີ? ອ້າຍບຸນສີ. ເອີ ເວົ້າໄດ້ຢູ່ຕິ ຍັງເພັດຢູ່ບໍ່? ໄດ້ ໄດ້. ເອີ ຈຳເພັດ ຊາວເພັດກ່ອນ. ເອົາ ຊາວເວົ້າໄດ້. ຂອບຄຸນອ້າຍບຸນສີຫຼາຍໆເດີ ທີ່ຝາກເງິນມາຊື້ຂອງນ້ອງນ້ອຍ. ຂໍໃຫ້ອ້າຍເປັນເງິນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ຢ່າເຈັບຢ່າຈົນ ລ່ຳລວຍເດີອ້າຍ. ໂດຍເນາະ ສາທຸ. ຈັ່ງຊັ້ນແຫຼະ ອ້າຍກາຍຂຶ້ນໄປ ອ້າຍຊິໄປຝາກຫັ້ນ. ໂດຍ. ແລ້ວກະພະອາຈານເພິ່ນມານັ້ນ ຖ້າວ່າເພິ່ນບໍ່ມີທາງໄປນັ້ນ ບາງທີເພິ່ນຢາກເຫັນນ້ອງນ້ອຍ ກໍຊິພາເພິ່ນໄປນັ່ງນິມົນເພິ່ນໄປຫາເດີ. ເພິ່ນ ເຂົ້າໄດ້ຢູ່ບໍ່ ໃນ ຫຼືວ່າ ບໍ່ແລ້ວ ຢູ່ທີ່ທາງໃໝ່ເຮົາຫັ້ນແຫຼະ. ໂດຍ ໂດຍ. ກະເພິ່ນກະຕ່າງມາ ເອົາເຂົ້າຂອງມາໃຫ້ໄວ້ແຈກປະມານນີ້ແຫຼະ ຈາກທີ່ເພິ່ນບອກອ້າຍນະ. ອ້າຍກໍເລີຍ ເອົ້າ ເຈົ້າຢູ່ນີ້ ແລ້ວກໍມາມອບໃຫ້ເຈົ້າຢູ່ນີ້ເນາະ ເພາະວ່າອ້າຍເພິ່ນເຫັນຫັ້ນນະ ຢ້ານວ່າອ້າຍເພິ່ນຖ້າເບິ່ງຄລິບ. ໂດຍ ໂດຍ. ມື້ອື່ນພໍ້ກັນຢູ່ນາປົກກະຕິຄືເກົ່າພີ່ນ້ອງເນາະ. ມື້ນີ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນມີງົບໃຫ້ນ້ອງນ້ອຍມາຫຼິ້ນມາທ່ຽວແມ່ນບໍ່? ເອີ ດີໃຈນຳ ດີໃຈນຳເນາະ. ເອົາ ແນວນັ້ນແລ້ວຊັ້ນ ເອົາ ສະບາຍດີເນາະ. ຢ້ານວ່າເພັດ. ໄດ້ແລ້ວບໍ່? ຮະ? ໄດ້ແລ້ວບໍ່? ໄດ້ແລ້ວ ບໍ່ໄດ້ຍາກເດ້. ໄປຊະພີ່ນ້ອງເນາະ ກໍຈະໄດ້ຂໍໂຕຈົບຄລິບກ່ອນພີ່ນ້ອງເອີຍເນາະ. ຄືເຂົ້ານີ້ ບ່າວຕ້າຊື້ 500,000 ພີ່ນ້ອງເນາະ. ບ່າວຕ້າຊື້ 500,000 ກີບ ແຕ່ວ່າອ້າຍເພິ່ນຝາກເງິນມາ 1,000 ພີ່ນ້ອງເນາະ. 1,000 ມັນກໍໄດ້ຢູ່ 680,000 ພີ່ນ້ອງເນາະ. ແລ້ວກໍອີກ 180,000 ນັ້ນນະ ບ່າວຕ້າຊິເອົາເປັນເງິນເນາະ ໃຫ້ນ້ອງນ້ອຍເພິ່ນພີ່ນ້ອງເອີຍ. 180,000 ເນາະ ຍັງເຫຼືອຢູ່ນຳບ່າວຕ້າ ດຽວຈະໃຫ້ນ້ອງນ້ອຍເພິ່ນເດີເນາະ ເພາະວ່າບ່າວຕ້າຊື້ເຂົ້າຕັ້ງແຕ່ 500,000 ກີບພີ່ນ້ອງເນາະ. ທີແລກບ່າວຕ້າວ່າຊິແກ່ໃສ່ລົດຈັກຂຶ້ນໄປນະ ກໍເລີຍບໍ່ໄດ້ເອົາເຕັມສະຕິງເນາະ. ອັນນີ້ກໍເລີຍເອົາລົດອອກມາວ່າຊິຮັບພະອາຈານເພິ່ນ ກໍເລີຍຕັ້ງໃສ່ລົດຂຶ້ນມາພີ່ນ້ອງເນາະ. ແຕ່ວ່າມື້ນີ້ນະ ຄືຊິບໍ່ໄດ້ຂຶ້ນໄປດອກຊະເນາະ ນ້ອຍເພິ່ນກໍຍັງບໍ່ໄດ້ຂຶ້ນໄປ ຊ່ວງຄ່ຳໆ ເພິ່ນວ່າ. ໂອເຄ ອັນສາມີຈັບໃຫ້ຢູ່ເນາະ. ມີແຕ່ວ່າຂອບມົກຂອບໃຈທາງອ້າຍເພິ່ນຫຼາຍໆເດີເນາະ ທີ່ໄວ້ເນື້ອເຊື່ອໃຈໃຫ້ທາງບ່າວຕ້າເປັນສະພານບຸນໃຫ້. ຂໍຂອບມົກຂອບໃຈ ຢູ່ດີມີແຮງ ລ່ຳລວຍເງິນທອງເນາະ ທາງອ້າຍເພິ່ນໃຫ້ມາສ່ຳໃດ ກໍຂໍໃຫ້ກັບຄືນຫາອ້າຍເພິ່ນຮ້ອຍເທົ່າພັນເທົ່າເດີເນາະ. ສາທຸ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.